ຮູ້ຈັກຊື່ບໍ່? ໄດ້ແນວສຽງນີ້. ອໍ ຊື່ຈຳໄດ້ຢູ່ເນາະ. ໂດຍ. ໂອ້ ໂດຍ ອັນຕິດຕາມເບິ່ງຢູ່ໃສເນາະ? ຕິດຕາມເບິ່ງທາງຢູທູບ ແລ້ວກະທາງເຟສ ທາງອັນນັ້ນອ້າຍ. ອໍ ໂດຍໆ ເອົາ ຖືວ່າ ອ້າຍເວົ້າຕື່ນນະ ບ່າວຕຽງຫັ້ນໄດ້ບໍ່? ແຕ່ວ່າມື້ນັ້ນລາວກໍຊ່ວຍແລ້ວ ແຕ່ນ້ອງກໍບໍ່ສາມາດຢາດຄຸນເນາະ ລາວຊ່ວຍ ແຕ່ວ່າເຮືອນນ້ອງນະຍັງຮົ່ວນະອ້າຍ ແບບວ່າເຮືອນມັນເປັນພະແອມ ແບບວ່າ ແມ່ນ ໂດຍ ອ້າຍ ອີ່ຕົ້ນນ້ອງກໍເດັກກຳພ້າ ດາກຳພ້ອຍ ພໍ່ປະແມ່ປະຄືກັນອ້າຍ. ໂດຍ ໂດຍ. ມາພົບມາເຈີກັນຊ່ວງເດິກໆດື່ນໆແດ່ເດີ ມື້ນີ້ພີ່ນ້ອງເນາະ ຫ່າງເຫີນກັນໄປອີກເກືອບໜຶ່ງມື້ແລ້ວພີ່ນ້ອງເນາະ ກັບອີກຊ່ອງທາງໜຶ່ງທີ່ພີ່ນ້ອງໃຫ້ຕິດຕາມ ແລ້ວກະເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ຕອນນີ້ກະຢູ່ຮ້ານຄ້າເນາະ ຮ້ານຄ້າຂອງທາງບໍ່ຊຽງນີ້ແຫຼະພີ່ນ້ອງເນາະ ຮ້ານຄ້າ ແຕ່ວ່າມາຢູ່ຂາຍຢູ່ເຮືອນແມ່ເຖົ້າ ແມ່ເຖົ້າໃຫຍ່ເນາະພີ່ນ້ອງເນາະ. ຮ້ອນເອົ້າ ຝົນຕົກຫາກະຢຸດກິນນີ້ພີ່ນ້ອງເອີຍເນາະ ຕົກແລ້ວບໍ່ຢຸດແລ້ວບັດຮ້ອນ ກໍເລີຍນັ່ງພີ່ນ້ອງເອີຍເນາະ ນັ່ງ ມີໝາກໄຟມາກິນ ໝາກໄຟນີ້ທາງບໍ່ດີນີ້ແຫຼະພີ່ນ້ອງເນາະ ບ້ານໃກ້ນີ້ແຫຼະ ເພິ່ນເອົາມາຝາກມາຕ້ອນເນາະ. ເບິ່ງຊອມມັນກ່ອນ ເປັນຈັ່ງໃດເດ້ນີ້ ຫວານຢູ່ບໍ່ເນາະ. ບໍ່ໄຫວຫຼອກອັນນີ້ ສົ້ມແຮງອີ່ຫຼໍນີ້ເນາະ. ກະສຽງທາງນ້ອງໆກະຫຼັງໆແດ່ເດີພີ່ນ້ອງເນາະ. ພໍດີມີທາງພີ່ນ້ອງ FC ເນາະ ກະທັກມາກິນນີ້ພີ່ນ້ອງ ທາງວັອດແອັບ ແຕ່ວ່າບໍ່ຊຽງບໍ່ຮູ້ເນາະ ແຕ່ວ່າເນື້ອຫານີ້ຄ້າຍໆໜ້າຈະກ່ຽວກັບເຄສນີ້ຖືກທາງ ຫຼືວ່າທາງທີມງານເນາະ ຊ່ວຍເຫຼືອເບື້ອງຕົ້ນໄປແລ້ວເນາະພີ່ນ້ອງເນາະ ເພິ່ນກໍໄດ້ຕິດຕໍ່ມາຫາ ອັນນີ້ບໍ່ຊຽງບໍ່ຮູ້ພີ່ນ້ອງເນາະ ກໍໄດ້ລອງມາອັດຄລິບ ແລ້ວກໍຖາມເບິ່ງນຳກັນກ່ອນເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ອື່ນກະພົບເຈີກັນຢູ່ເຊໂປນພີ່ນ້ອງເນາະ ຊ່ວງຄ່ອຍຄ່ຳລົງແລງ ເດີນທາງຂຶ້ນໄປພຸ້ນອີກຄືເກົ່າພີ່ນ້ອງເນາະ ເພາະວ່າຢູ່ພີ້ກະບໍ່ຮູ້ວ່າຊິໄປທາງໃດພີ່ນ້ອງເອີຍ ມັນກະໄປຄົນລະທິດຄົນລະທາງ ກະບວກກັບຖະໜົນຫົນທາງແດ່ ມັນກະໄກເນາະ. ມື້ອື່ນເດີນທາງຂຶ້ນໄປເຊໂປນພີ່ນ້ອງເອີຍ ຊ່ວງຕອນແລງໆພຸ້ນແຫຼະ ເພາະວ່າກະຊິໄປກັບທີມງານຄືເກົ່າເນາະ ທາງບ່າວບຸນບ້ານປ່າ ແລ້ວກະມີໃຜແດ່ວ່າຊິຕາມຂຶ້ນໄປນຳເນາະ. ຕິດຕາມເບິ່ງນຳກັນພີ່ນ້ອງເອີຍ ກະບໍ່ໄດ້ມີເຄື່ອງຂອງມາແຈກດອກ ແຕ່ວ່າກະເຮົາກະຂຶ້ນໄປອັບເດດວຽກງານຄືເກົ່າຄືເດີມແຫຼະພີ່ນ້ອງ. ຖ້າເພີ່ມເຕີມຈັ່ງໃດກະ ຖ້າຜູ້ໃຫຍ່ມອບໝາຍມອບງານໃຫ້ ເຮົາກະຈັ່ງມີວຽກມີງານເຮັດເນາະພີ່ນ້ອງເນາະ. ຖ້າບໍ່ມີກະເຮົາກະອັບເດດໄປຕາມເຄສທີ່ພີ່ນ້ອງຕິດຕາມມາຫັ້ນແຫຼະພີ່ນ້ອງເອີຍເນາະ. ດຽວມາຟັງອັນນີ້ກ່ອນ ເພິ່ນອັດສຽງມາຂໍຄວາມຊ່ວຍເຫຼືອພີ່ນ້ອງເອີຍ ຈັກອັດມາແຕ່ທາງໃດ. ຊ່ວຍກະບ່ອນນັ້ນນະ ເຮືອນນ້ອງກະຍັງບໍ່ທັນສົມບູນປານໃດນະ. ບ່ອນແຈຫັ້ນ ບ່ອນແຈວັນໜຶ່ງມັນກະພະ ມື້ນັ້ນພວກໄອ້ເຕ້ຍມາ ນ້ອງກະເວົ້າຢູ່ວ່າ ຄັນວ່າບໍ່ມີໄມ້ມີຕອກ ກະຢາກໃຫ້ສັງກະສີຕອກປົກເອົາບ່ອນຫັ້ນຫັ້ນ ຂ້ອຍວ່າແນວນີ້ ມັນພະມັນອີ່ຫຍັງຫັ້ນນະ. ອີກຢ່າງກະຢາກໃຫ້ຍ້າຍອອກໜ້ອຍໜຶ່ງໄດ້ບໍ່ ນ້ອງຂໍຄຳຄິດເຫັນ ເພາະວ່າເຮືອນນ້ອງຫັ້ນມັນແຄບອີ່ຫຼີຫຼໍນະ ຈັກຊິຍັດເຄື່ອງ ແລະ ຈັກຊິເຮັດອີ່ຫຍັງ ແບບມັນແຄບ ຈັກຊິນອນຈັກອີ່ຫຍັງ ມັນບ່ອນດຽວເລີຍຫັ້ນນະ. ຢາກໃຫ້ຫຍັບໜ້ອຍໜຶ່ງ ໃຫ້ມັນກວ້າງໜ້ອຍໜຶ່ງຫັ້ນນະອ້າຍ ຂໍຄຳຊ່ວຍເຫຼືອນຳອີ່ຕົນຫັ້ນນະ. ສຽງນີ້ຄຸ້ນໆເລີຍພີ່ນ້ອງເອີຍເນາະນີ້ ແຕ່ວ່າບໍ່ຊຽງບໍ່ໄດ້ ເພິ່ນບໍ່ໄດ້ຕິດຕໍ່ມາຫາຈັກເທື່ອ ນີ້ຕິດຕໍ່ມາລ່າສຸດນີ້ພີ່ນ້ອງ ເປັນເວລາ 7 ໂມງ 10 ນາທີກີ້ນີ້ເນາະ ຕອນນີ້ກໍ 18 ນາທີ. ແນວໃດນີ້ເນາະພີ່ນ້ອງເນາະ ຈະວ່າລາວໃຕ້ພຸ້ນບໍ່ຈັກອັນນີ້ເນາະ. ເອົາ ດຽວເບິ່ງ. ລາວໃຕ້ໄດ້ກໍພໍດີແລ້ວພີ່ນ້ອງເນາະ ໂທຖາມໂທຫຼິ້ນເບິ່ງກ່ອນ. ບໍ່ນໍເນາະ. ບໍ່ຮູ້ວ່າຊື່ສຽງນຽງນາມແບບໃດພີ່ນ້ອງເອີຍ. ອ້າວ ກີ້ນີ້ໂທມາຢູ່ ແຕ່ບ່າວຊຽງບໍ່ໄດ້ຮັບ ບໍ່ທັນພີ່ນ້ອງ ໂທກັບເບິ່ງບັດຄືບໍ່ຮັບບາດນີ້. ເປັນແນວໃດອັນນີ້ເນາະ? ສົງໄສບໍ່ຮັບພີ່ນ້ອງເອີຍເນາະ. ເນາະ ອັນນີ້ເພິ່ນໂທ ອັດສຽງມາຂໍຄວາມຊ່ວຍເຫຼືອເນາະພີ່ນ້ອງເນາະ. ເພິ່ນກໍຂຽນມາວ່າ ຄັນໄດກະບໍ່ທັນມີ ຈັກຊິເປັນເຄັດໃດແລ້ວພີ່ນ້ອງເອີຍ ບໍ່ຮູ້ນຳນີ້ເນາະ. ຄັນໄດກະບໍ່ທັນມີ ຂໍແນະນຳອ້າຍແດ່ວ່າຊັ້ນເນາະ. ແລ້ວກະດີໂຕນນ້ອງ ນ້ອງນາ ນ້ອງນາອ້າຍເອີຍ ເຂດນ້ອງນາພີ່ນ້ອງເອີຍເນາະ. ນ້ອງນາໃສເດ້ບາດນີ້ ນ້ອງນາຢູ່ຜູ້ດຽວ ຢູ່ຜູ້ດຽວ ພໍ່ປະແມ່ປະ. ໂອ້ ນີ້ພີ່ນ້ອງເນາະ ບໍ່ຮູ້ຈັກຊິເພິ່ງໃຜລະ. ຄັນຂຽນມາແບບຊີ້ນີ້ຍາກພີ່ນ້ອງເນາະ ເພາະວ່າກະຫຼາຍແລ້ວ ສ່ວນຫຼາຍນີ້ຄືທາງ WhatsApp ນີ້ ມື້ວານມື້ກ່ອນນີ້ກະທັກມາ ເຂດທາງບ້ານດົງໝາກໄຟ ຂຶ້ນໄປທາງເມືອງໄຊບູລີພຸ້ນແຫຼະພີ່ນ້ອງເນາະ ທາງໄປເສັ້ນທາງຂຶ້ນໄປທາງວຽງເນາະ ເພິ່ນກະຂໍຄວາມຊ່ວຍເຫຼືອ ຜູ້ຊາຍອັນນີ້ກະເນາະ ແຕ່ວ່າກ່ຽວກັບສຸຂະພາບຮ່າງກາຍລາວກະບໍ່ແຂງແຮງ ວ່າຂໍຄວາມຊ່ວຍເຫຼືອວ່າບໍ່ມີເຂົ້ານ້ຳຊ້ຳປາກິນວ່າຊັ້ນພີ່ນ້ອງເອີຍເນາະ. ຢາກໃຫ້ໄປເບິ່ງແດ່ ແຕ່ວ່າບ້ານນີ້ນີ້ບໍ່ຊຽງຍອມເດ້ພີ່ນ້ອງເອີຍເນາະ ເພາະວ່າຫຍັງ ເຄີຍໄປກ່ອນໜ້ານີ້ ເຂົ້າໄປນີ້ປະມານ ໂອ້ ຫຼາຍກິໂລນະພີ່ນ້ອງເອີຍເນາະ ແລ້ວກໍບວກກັບສັນຍານໂທລະສັບກໍບໍ່ມີ ໜ້າຈະເປັນບ້ານທີ່ທາງວ່າປະທານປ້ອງສ້າງໃຫ້ເຂດໜຶ່ງເນາະ ເຄີຍຢູ່ຫັ້ນແຫຼະພີ່ນ້ອງເອີຍ. ແລ້ວກະຫຼັງຈາກນັ້ນກໍບໍ່ໄດ້ເຂົ້າໄປ ເຄີຍເຂົ້າໄປຢູ່ ມັນສັນຍານບໍ່ມີ ແລ້ວມັນໄກນະພີ່ນ້ອງເນາະ ກໍເລີຍເຂົ້າໄປບໍ່ຮອດບໍ່ເຖິງ ກໍເລີຍວ່າເບິ່ງກ່ອນເນາະ ແຈ້ງບອກທາງອັນນ່າເພິ່ນຕິດຕໍ່ມາແລ້ວ ມີແຕ່ວ່າເບິ່ງວັນເວລາກ່ອນ ຖ້າວ່າເຮົາຜ່ານຂຶ້ນໄປພຸ້ນ ຖ້າວ່າໂອກາດດີໆ ກໍຊິເຂົ້າໄປຢ້ຽມຢາມຖາມຂ່າວ ກໍໄປອັບເດດເບິ່ງກ່ອນເນາະ. ແຕ່ວ່າຊ່ວງນີ້ກໍສະຫຼັບນີ້ແຫຼະພີ່ນ້ອງເນາະ ຂຶ້ນເຊໂປນແດ່ ເມືອງນອງ ແລ້ວກໍກັບມາບ້ານເນາະ. ສຳລັບທາງລາວໃຕ້ນີ້ກະຢາກໄປຢູ່ເດ້ພີ່ນ້ອງເອີຍເນາະ ຢາກໄປຢູ່ ແຕ່ວ່າເບິ່ງກ່ອນ ເບິ່ງພີ່ນ້ອງ ເບິ່ງຖານະປັດໄຈກ່ອນ. ອັນນີ້ເຮົາເວົ້າຕົງໆເລີຍ ເພາະວ່າໃນການເດີນທາງລົງໄປພຸ້ນນີ້ ໃຊ້ເງິນຫຼາຍເດ້ພີ່ນ້ອງເອີຍເນາະ ໃຊ້ເງິນຊ່ວຍເຫຼືອເບື້ອງຕົ້ນ ຖ້າວ່າເຮົາບໍ່ເຕັມທີ່ລໍນີ້ ມັນກະຍາກເນາະພີ່ນ້ອງເນາະ. ເພາະສະນັ້ນກະອົດໃຈລໍອີກຈັກໜ້ອຍກ່ອນເນາະ ຖ້າທີມງານພົບພ້ອມກັນມື້ໃດກະຊິລຸມລົງໄປພຸ້ນແຫຼະພີ່ນ້ອງເອີຍເນາະ ລາວໃຕ້. ຊ່ວງນີ້ກະມີແຕ່ທາງບໍ່ຕຽງ ແລ້ວກະຫຼັກໆກະທາງແມ່ນບໍ່ດີບໍ່ຍາວລົງໄປເນາະ ວ່າເຮົາທາງທີມງານເຮົາກະແຍກຍ້າຍກັນ ຊ່ອຍກັນຄົນທິດລະທາງແດ່ ຊ່ວງນີ້ກະພີ່ນ້ອງເນາະ ຊ່ອຍບາງຊ່ອງບາງນີ້ກະຮັບເປັນເຄສທີ່ທາງຜູ້ໃຫຍ່ເພິ່ນມອບໝາຍໃຫ້ພີ່ນ້ອງເອີຍເນາະ. ຈັ່ງໃດກໍລາວໃຕ້ເຮົາຕິດຕາມເປັນກຳລັງໃຈໃຫ້ເບິ່ງນຳກັນອີກເນາະ ວ່າຊິເດີນທາງມື້ໃດພີ່ນ້ອງເອີຍ ເບິ່ງວັນ ໂອກາດວັນດີໆກ່ອນເນາະ ຈຶ່ງເດີນທາງລົງໄປ. ແລ້ວກໍຢາກແຈ້ງທາງພີ່ນ້ອງ FC ຈາກຝັ່ງໄທເດີພີ່ນ້ອງເດີເນາະ ແຈ້ງນຳກັນ ເພາະວ່າກໍບໍ່ເຄີຍເວົ້າ ແລ້ວກໍບໍ່ເຄີຍແຈ້ງອັດຄລິບແບບພໍ່ແມ່ພີ່ນ້ອງນຳກັນຈັກເທື່ອເນາະພີ່ນ້ອງເນາະ. ເພາະວ່າຫຍັງພີ່ນ້ອງເນາະ ກໍຄືຈັ່ງຊີ້ພີ່ນ້ອງເອີຍ ເພາະວ່າມີທາງຜູ້ໃຫຍ່ຈາກຝັ່ງໄທ ແລະເພິ່ນຝາກເຄື່ອງມາ ຝາກເຄື່ອງເປັນເສື້ອຜ້າໜ້າແພທີ່ຈະມາມອບໃຫ້ເປັນແຕ່ລະເຄສນີ້ແຫຼະເນາະ ແຕ່ວ່າກະມັນນານຫັ້ນແຫຼະພີ່ນ້ອງເອີຍເນາະ ມັນນານ ບາງເທື່ອບາງຜູ້ໃຫຍ່ເພິ່ນກໍບໍ່ເຂົ້າໃຈ ບາງເທື່ອຝາກມາສົ່ງບິນມາໃຫ້ບ່າວຊຽງ ແລ້ວກໍຢ້ານວ່າບ່າວຊຽງບໍ່ໄປຕາມ ບໍ່ໄປນຳເນາະ ຄືແບບນີ້ພີ່ນ້ອງເອີຍ ເຄື່ອງຂອງນີ້ຮອດແນ່ນອນ ຮອດເຖິງແນ່ນອນ ແຕ່ວ່າອາດຈະໃຊ້ເວລານານເນາະ ອາດຈະໃຊ້ເວລານານ ເຕັມທີ່ນີ້ປະມານ 2 ອາທິດໄດ້ນະພີ່ນ້ອງເນາະ ໃນ 2 ອາທິດໄດ້. ອັນນີ້ຄືລ່າສຸດນີ້ທາງແມ່ເພິ່ນຢູ່ຮ້ອຍເອັດນີ້ບໍພີ່ນ້ອງເນາະ ຢູ່ແຖວຮ້ອຍເອັດ ຫຼືວ່າຢູ່ກາລະສິນນີ້ແຫຼະ. ອັນນີ້ກໍເພິ່ນຝາກເສື້ອຜ້າມາສອງກ່ອງ ປະມານ 2 ອາທິດປາຍແລ້ວ ຍັງບໍ່ທັນຮອດ. ແລ້ວມື້ນີ້ບ່າວຊຽງກໍເຂົ້າໄປຖາມທາງຮ້ານຂົນສົ່ງເພິ່ນ ເພິ່ນກໍບອກວ່າຍັງ ເຄື່ອງນັ້ນຫາກະຂ້າມມາຮອດ ແຕ່ວ່າຂ້າມມາຮອດຝັ່ງລາວຈັ່ງຊີ້ແຫຼະ ເພື່ອເພິ່ນຄັດກອງ ແລ້ວກະມັນຫຼາຍນະພີ່ນ້ອງເອີຍເນາະ ບໍ່ແມ່ນວ່າມີແຕ່ເຮົາ ມັນຫຼາຍມຸມຫຼາຍບ່ອນ ກໍເລີຍອາດຈະຊ້າເວລານານແດ່ໃນການຂົນສົ່ງເນາະ. ຢາກແຈ້ງພີ່ນ້ອງ FC ນຳ ບາງເທື່ອພີ່ນ້ອງກໍຢາກຝາກມາ ແລ້ວກະຢາກໄດ້ໄວໆ ໃຫ້ໄປມອບໄວໆນະພີ່ນ້ອງເອີຍເນາະ. ອັນນີ້ເພາະວ່າມັນຂຶ້ນຢູ່ກັບບໍລິສັດເພິ່ນ ຖ້າວ່າຝາກມາເປັນເງິນ ຫຼືວ່າຈັ່ງຊີ້ ໃຫ້ເຮົາຈັດແຈງຊື້ໄປມອບໃຫ້ແບບຊີ້ນີ້ ໄດ້ໄວແບບນີ້ພີ່ນ້ອງເນາະ. ແຕ່ວ່າຝາກເສື້ອຜ້າໜ້າແພມານີ້ ຄືບ່າວຊຽງແຈ້ງບອກທຸກຄັ້ງທີ່ຜູ້ໃຫຍ່ຈະຝາກມານີ້ ກໍມີແຕ່ວ່າອາດຈະໃຊ້ເວລາ ແຕ່ວ່າເນັ້ນເປັນເສື້ອຜ້າໜ້າແພພີ່ນ້ອງເນາະ ເນັ້ນເປັນເສື້ອຜ້າໜ້າແພ. ຖ້າວ່າເປັນພວກແນວຢູ່ແນວກິນຈັ່ງຊີ້ນີ້ ມັນຈະເນົ່າ ຫຼືວ່າເສຍຫາຍ ແລ້ວມັນກໍເສຍນະພີ່ນ້ອງເນາະ. ເອົາເປັນເສື້ອຜ້າໜ້າແພ ເພາະວ່າມັນເກັບໄວ້ນານແດ່ເນາະ ຊ້າແດ່ກໍບໍ່ເປັນຫຍັງ ກໍໄດ້ຮອດໄດ້ເຖິງຄືເກົ່າເນາະ. ເຕັມທີ່ນີ້ 2 ອາທິດພີ່ນ້ອງເນາະ ແລ້ວກໍຍັງ 2 ອາທິດນີ້ກໍຍັງບໍ່ທັນໄດ້ມາອີກເດ້. ຄືທີ່ລ່າສຸດຄືວ່າທາງເສື້ອຜ້າທາງແມ່ເພິ່ນຝາກມາຢູ່ກາລະສິນ ທີ່ບ່າວຊຽງເວົ້າກີ້ນີ້ກໍສອງແກັດນີ້ກໍຍັງບໍ່ທັນໄດ້ຮອດຢູ່. ຖາມເພິ່ນກໍວ່າຍັງຢູ່ ແລ້ວກໍເຮົາກໍຕ້ອງຕາມອີກແຫຼະບັດນີ້ພີ່ນ້ອງ ເຮົາຕ້ອງຕາມອີກ. ແລ້ວເຮົາບໍ່ຕາມນີ້ ເຄື່ອງອາດຈະຫຼົ່ນຕົກຫາຍເຫ່ຍເລີຍ ກໍເປັນໄດ້ເນາະ. ເຮົາຕ້ອງຕາມ. ແຕ່ອັນນີ້ບ່າວຊຽງນີ້ຄືເຄື່ອງທາງຜູ້ໃຫຍ່ເພິ່ນຝາກມາແຫຼະ ເຮົາຈະຕາມໃຫ້ຕະຫຼອດ. ຄືລ່າສຸດນີ້ກໍກ່ອງໜຶ່ງກໍມອບໃຫ້ທັງສອງພີ່ນ້ອງ ທັງນ້ອງທາຍ ນ້ອງມາຍ ເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ກໍເປັນເສື້ອຜ້າໜ້າແພທີ່ເຮົາບໍ່ໄດ້ໃສ່ ແລ້ວເພິ່ນພັບໆມາ ແລ້ວກໍມາຮອດມາເຖິງກໍມອບໃຫ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ກະໃນການໃຊ້ຈ່າຍບັດນີ້ພີ່ນ້ອງ ຖ້າຝາກມານີ້ ຝັ່ງຢູ່ທາງອີກຝັ່ງໄທນີ້ກະຊິເສຍຄ່າສົ່ງອີກຕ່າງຫາກ ແລ້ວກະຂ້າມມາຝັ່ງລາວ ແລ້ວກະຈະເສຍຄ່າປາຍທາງອີກຕ່າງຫາກ ເພິ່ນຈະຄິດໄລ່ເປັນກິໂລເນາະ. ຖ້າກ່ອງເຕັມທີ່ນີ້ ກ່ອງຄືປະມານຈັກ 2-3 ໂລນີ້ ປະມານ 100 ກວ່າບາດນີ້ແຫຼະພີ່ນ້ອງ ເພິ່ນເອົາ ກະບໍ່ແພງປານໃດດອກເນາະພີ່ນ້ອງເນາະ. ມັນກໍຂຶ້ນຢູ່ກັບນ້ຳໜັກ ຄືວ່າແຫຼະເນາະ. ເອົາແຫຼະພີ່ນ້ອງ ກໍຊິປະມານນີ້ເນາະ ສຳລັບໃນການທີ່ຝາກມາພີ່ນ້ອງເອີຍ ຝາກເຄື່ອງຂອງມາ ອາດຈະໃຊ້ເວລານານແດ່ຈັກໜ່ອຍເດີພີ່ນ້ອງເນາະ. ເອົາ ມີຫຍັງເພີ່ມເຕີມຈັ່ງໃດກະ ທາງພໍ່ນ້ອງເປວໄດ້ແຈ້ງພໍ່ແມ່ພີ່ນ້ອງໃຫ້ຮູ້ໄດ້ຊາບນຳກັນເນາະພີ່ນ້ອງເນາະ. ເອົາ ດຽວນີ້ພີ່ນ້ອງເອີຍເນາະ ອັນນີ້ເພິ່ນໂທມານະ ກີ້ນີ້ພີ່ນ້ອງເນາະ ເພິ່ນໂທມາຂໍຄວາມຊ່ວຍເຫຼືອ ແຕ່ວ່າໂທໄປແລ້ວບໍ່ຮັບ. ໂອ້ ສຽງລົດມັນມາດັງແທ້ອັນນີ້ເນາະ. ເອົາ ດຽວໂທເບິ່ງອີກເທື່ອນີ້ພີ່ນ້ອງ ຖ້າບໍ່ຮັບແລ້ວກໍແຍກຍ້າຍແລ້ວເຮົາບາດນີ້ ຫາກິນເຂົ້າກິນນ້ຳແລ້ວພີ່ນ້ອງເນາະ. ດຽວຟ້າຝົນກໍຕົກ ກັບເມືອກໍຊັກເສື້ອຜ້າໜ້າແພອີກ. ຮາໂລ ສະບາຍດີ. ໂດຍ ຊະນະເດີ ໂທມານີ້ອ້າຍ. ໂດຍ ສະບາຍດີ. ໂດຍ ໂດຍ ອັນເຈົ້າໂທມາຫາເຮົານີ້ ຈຳຊື່ເຮົາໄດ້ບໍ່? ອັນແຊັດມາ ຈຳຊື່ໄດ້ບໍ່? ຮູ້ຈັກຊື່ບໍ່? ໄດ້ ແນວສຽງນີ້. ອໍ ຊື່ຈຳໄດ້ຢູ່ເນາະ. ໂດຍ. ໂອ້ ໂດຍ ອັນຕິດຕາມເບິ່ງຢູ່ໃສເນາະ? ຕິດຕາມເບິ່ງທາງຢູທູບ ແລ້ວກະທາງເຟສ ທາງອັນນັ້ນອ້າຍ. ອໍ ໂດຍ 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 ເອົາ ຖືວ່າເປັນ FC ເດ້ນີ້ເນາະ ຕິດຕາມທຸກຊ່ອງທາງເລີຍ. ໂດຍ ຢາກຂໍຄວາມຊ່ວຍເຫຼືອຈາກອ້າຍນະ ອ້າຍ ໃຫ້ອ້າຍເວົ້າຕື່ມນຳບ່າວຕຽງຫັ້ນໄດ້ບໍ່? ແຕ່ວ່າມື້ນັ້ນລາວກໍຊ່ວຍແລ້ວ ແຕ່ນ້ອງກໍບໍ່ສາມາດຍາດຄຸນເນາະ ລາວຊ່ວຍ ແຕ່ວ່າເຮືອນນ້ອງນະຍັງຮົ່ວນະອ້າຍ ແບບວ່າເຮືອນມັນເປັນພະແອມ ແບບວ່າ ແມ່ນ ໂດຍ ອ້າຍ ອີ່ຕົນນ້ອງກໍເດັກກຳພ້າ ດາກຳພ້ອຍ ພໍ່ປະແມ່ປະຄືກັນອ້າຍ. ໂດຍ ໂດຍ ນ້ອງກໍຢູ່ໂດດດ່ຽວ. ດຽວ ເອົາ ດຽວ ແປັບໜຶ່ງ ແປັບໜຶ່ງ ອັນນ່າ ດຽວບໍ່ຊຽງຂໍຖາມໄດ້ກ່ອນ ເພາະວ່າຍັງບໍ່ທັນໄດ້ຮູ້ຈັກເລີຍ ອັນ ລາຍງານໂຕແດ່ ໂທມາຈາກໃສນີ້? ໂຕນ້ອງນະ ມາຈາກ ຢູ່ແຂວງໃດ? ສັນຍານບໍ່ດີແລ້ວນີ້ເນາະ. ສັນຍານບໍ່ດີ ອັນນີ້ ອ້າວ ເນາະ. ວ່າຊິຖາມລາວວ່າ ຮູ້ຈັກກັນບໍ່ ພີ່ນ້ອງເອີຍ ເວົ້າຜິດເວົ້າຖືກກິນນີ້. ໂທມາອີກກ່ອນ. ໜ້າຈະກ່ຽວກັບສັນຍານ ເພາະວ່າໜ້າຈະນັ້ນພຸ້ນແຫຼະ ພີ່ນ້ອງເອີຍ ເພາະວ່າໂທໄປແລ້ວມັນຕັດ ແລ້ວກໍຮັບບໍ່ໄດ້ນີ້. ອ້າວ ກະແລ້ວແລ້ວຊະພີ່ນ້ອງເນາະ ເວົ້າເລື່ອງສັນຍານໃນການສື່ສານນີ້ມັນຍາກໆແດ່ຈັກໜ້ອຍເນາະພີ່ນ້ອງເນາະ. ກະເຮົາຮູ້ຄ່າວໆເດ້ ກະໜ້າຈະເປັນຕາມທີ່ຟັງມາແລ້ວ ໜ້າຈະເປັນເຄສ ຊື່ລາວນະຊື່ນ້ອງນາພີ່ນ້ອງເອີຍເນາະ ກຳພ້າພໍ່ກຳພ້າແມ່ ແລະລາວຈະຂໍຄວາມຊ່ວຍເຫຼືອເພີ່ມເຕີມເນາະ ຈະຂໍຄວາມຊ່ວຍເຫຼືອເພີ່ມເຕີມ ກໍຄືກ່ຽວກັບຂະຫຍາຍຫ້ອງບໍ່ພີ່ນ້ອງເອີຍ ຂະຫຍາຍຫ້ອງມັນແຄບໂພດ ແລ້ວກະບັນໄດນຳບໍ່. ໂອ້ ເອົ້າ ດຽວໂທມາອີກແລ້ວ ເອົາ ຄຸຍອີກກ່ອນຊະ. ຮາໂລ. ໂດຍ. ອັນ ມັນສັນຍານບໍ່ດີບໍ່ທາງນັ້ນນະ? ໂດຍ ໂດຍ ອັນນັ້ນນ້ອງຫັ້ນ ອ້າຍມາຈາກບ້ານໜອງບົວໄຊ ເມືອງທ່າແຕງ ແຂວງເຊກອງ ຊາວນາ ແຕ່ວ່າຢູ່ບ້ານໜອງ ໂດຍ. ໂດຍ ໂດຍ ມາແຕ່ເຊກອງພຸ້ນເນາະ. ໂດຍ ໂດຍ ອ້າຍ. ເຈົ້າຊື່ສາວນາບໍ່? ນ້ອງນາເນາະ. ໂດຍ. ນ້ອງນາທີ່ວ່າບໍ່ຕຽງເຈົ້າມອບຜ້າຫົ່ມໃຫ້ ແລ້ວເຈົ້າເຕັ້ນຫັ້ນບໍ່? ໂດຍ ແມ່ນ ແມ່ນ ອ້າຍ ແມ່ນ ແມ່ນ ອ້າຍ ທີ່ວ່າດີໃຈຕື່ນເຕັ້ນ. ໂດຍ ໂດຍ ໂອ້ຍ ເອົາ ເອົາ ດີໃຈນຳ ດີໃຈນຳຊະເນາະ ໄດ້ຕິດຕໍ່. ໂດຍ ແຕ່ວ່າຢາກໃຫ້ ໂດຍ ໂດຍ ຢາກໃຫ້ທາງບ້ານອີກຢ່າງໄດ້ບໍ່ ແຕ່ວ່າເຮືອນຂອງນ້ອງ ໂດຍ ໂດຍ ແມ່ນຢູ່. ໂດຍ ໂດຍ ເອົາ ດຽວ ແມ່ນຢູ່ ແຕ່ວ່າບໍ່ ດຽວເວົ້າອັນໃຈເຢັນໆກ່ອນ ໃຈເຢັນໆ ເວົ້າຊ້າໆເລີຍ ແລ້ວມີອັນເພີ່ມເຕີມແບບໃດເຈົ້າ ດຽວຄັນນັ້ນເຮົາຊິແຈ້ງທີມງານເພີ່ມເຕີມນຳກັນ ຫຼືພີ່ນ້ອງເພິ່ນໄດ້ຮັບໄດ້ຮູ້ນຳກັນເນາະ. ດຽວເຈົ້າເວົ້າມາໂລດວ່າເພີ່ມເຕີມແບບໃດເຈົ້າ. ໂດຍ ແຕ່ວ່າມັນວ່າເຮືອນມັນແຄບຢູ່ຫັ້ນນະອ້າຍ ຖ້າເຮົາປັບແປງ ມີບ່ອນເຮືອນ ແຕ່ວ່າ ໂດຍ ແຕ່ວ່າມັນ ຄົວນ້ອຍເຂົາກໍເຮັດແບບມັນແຄບເລະລໍຫັ້ນນະອ້າຍ. ເຮືອນຫຼັງນ້ອຍຊັ້ນບໍ່? ແມ່ນ ນ້ອຍເດ້ ຕ້ອງກໍໄດ້. ເຮືອນຫຼັງນ້ອຍ ແລ້ວກໍຢາກໃຫ້ຕໍ່ເຕີມເອົາອີກໃຫຍ່ແດ່ຈັກໜ້ອຍ. ແມ່ນອ້າຍ ແມ່ນ ເພາະວ່າແຟນມັນກໍຢາກດູເປັນປອກຫັ້ນນະ. ໂດຍ ໂດຍ ເປັນຕົ້ນຫັ້ນນະ ນ້ອງກໍເດັກນະ. ຕໍ່ເຕີມ ແລ້ວກະອີ່ຫຍັງກໍມີຫຍັງແດ່ ບັນໄດຊັ້ນບໍ່ ເຈົ້າເວົ້າເຈົ້າຂຽນມາກິນນີ້. ຫາດພີ່ນ້ອງເອີຍ ສັນຍານເນາະ. ເອົາເນາະ ມີແຕ່ວ່າເອົາໄວ້ສ່ຳນີ້ກ່ອນຊະພີ່ນ້ອງເນາະ ມັນເວົ້າຍາກ ເວົ້າກັບສັນຍານ. ມີແຕ່ວ່ານັ້ນ ອັນເຮົາຮູ້ແລ້ວເນາະ ເປັນເຄສຂອງທາງນ້ອງນາເນາະ ນ້ອງນາທີ່ທາງບໍ່ຕຽງມອບຜ້າຫົ່ມໃຫ້ ແລ້ວລາວດີໃຈຢູ່ທ້າຍກະບະ ແລ້ວລາວເຕັ້ນ ລາວຟ້ອນຫັ້ນນະພີ່ນ້ອງເນາະ. ອັນນີ້ບໍ່ຊຽງກໍໄດ້ຮັບໄປຊົມຢູ່ ເພາະວ່າກໍແວ່ວໆຢູ່ ສຽງນີ້ຄ້າຍໆຄຸ້ນໆຫັ້ນນະພີ່ນ້ອງເນາະ. ແຕ່ວ່າເນື້ອຫານີ້ຍັງບໍ່ທັນໄດ້ເບິ່ງຄລິບພໍໄດ້ຈົບ ເພາະວ່າເຮົາຕ່າງຄົນຕ່າງເຮັດວຽກເຮັດງານພີ່ນ້ອງເນາະ. ເອົາ ທາງນ້ອງນາເນາະ ເພິ່ນມາຂໍຄວາມຊ່ວຍເຫຼືອເພີ່ມເຕີມ ຢາກໃຫ້ຂະຫຍາຍໝ່ອງທີ່ຊົນທີ່ເຊົາ ແລ້ວກະກ່ຽວກັບບ່ອນອອກບັນໄດນີ້ແຫຼະພີ່ນ້ອງເນາະ. ແຕ່ວ່າຄືຮູ້ແຫຼະພີ່ນ້ອງເນາະ ບໍ່ຊຽງກໍບໍ່ຮູ້ວ່າຊິ ຊ່ອຍໄດ້ຈັ່ງໃດ ເພາະວ່າເຮົາກໍຢູ່ພີ້ ມີແຕ່ວ່າເພີ່ມເຕີມກະທາງຢູ່ພຸ້ນກໍມີແຕ່ວ່າທາງບໍ່ຕຽງຫັ້ນແຫຼະພີ່ນ້ອງເນາະ ຝາກທາງບໍ່ຕຽງເບິ່ງດູແລ. ແຕ່ວ່າຖ້າເຮົາຮັບເປັນເຄສ ເປັນເຮືອນເປັນຊານຈັ່ງຊີ້ກະ ມື້ໃດມື້ໜຶ່ງເຮົາອາດຈະໄດ້ເດີນທາງລົງໄປເນາະພີ່ນ້ອງເນາະ ໄດ້ລົງໄປເບິ່ງ. ຍັງບໍ່ທັນໄດ້ລົງໄປຈັກເທື່ອ ທາງພໍ່ນ້ອງເປວກັບພີ່ນ້ອງເອີຍເນາະ. ເອົາ ຖ້າວ່າເຮົາຢູ່ແບບຕົວຈິງສຽງຈິງ ກໍຄືຢູ່ກັບໝ່ອງເລີຍນະ ເຮົາຊິອັບເດດແລ້ວກໍຖາມກໍໄດ້ຢູ່ເນາະພີ່ນ້ອງເນາະ. ແຕ່ວ່ານີ້ກໍບໍ່ຮູ້ວ່ານີ້ຈະຂໍເພິ່ນເປັນແບບໃດເນາະ. ເອົາ ຈັ່ງໃດກໍຕາມແຕ່ເນາະພີ່ນ້ອງເນາະ ກໍມີແຕ່ວ່າເປັນກຳລັງໃຈໃຫ້ເນາະ ຖ້າວ່າໄດ້ກໍຈັ່ງວ່າໄດ້ເນາະ ຢາກໃຫ້ຕໍ່ເຕີມກັບພີ່ນ້ອງເນາະ. ມື້ນີ້ມັນກໍຂຶ້ນຢູ່ກັບບຸນວາສະໜາຄືກັນໄດ໋ພີ່ນ້ອງເນາະ. ບາງຄົນບາງເຄສບາງເທື່ອ ທີ່ຜູ້ຊຽງໄດ້ຖ່າຍທຳໄປກໍຫຼາຍເຄສ ກໍຖ່າຍໄປສາມເທື່ອສີ່ເທື່ອ ກໍຍັງບໍ່ມີຜູ້ໃຫຍ່ຊົດຊ່ອຍເຂົ້າມາເລີຍພີ່ນ້ອງເນາະ. ອັນນີ້ຂຶ້ນຢູ່ກັບທາງຜູ້ໃຫຍ່ ແລ້ວກໍທາງທ່ານຜູ້ຊົມ ວ່າເພິ່ນຈະຊ່ອຍແບບໃດເນາະ. ບາງເຄສກໍບໍ່ໄດ້ເລີຍເນາະ. ກະເຄສລ່າສຸດນີ້ກໍທາງອ້າຍແວງເນາະ ອ້າຍແວງທີ່ວ່າມອງຕາບໍ່ເຫັນນີ້ແຫຼະພີ່ນ້ອງ ຢູ່ເຂດລົງໄປບ້ານແຖວໜອງໂກມນີ້. ນີ້ລາວກໍຢູ່ ຊ່ຳຢູ່ຄົນດຽວຫັ້ນແຫຼະ ເພາະວ່າພໍ່ກັບແມ່ກໍໄປເຮັດວຽກເຮັດງານຢູ່ອີກເຂດໜຶ່ງ ກະໜຶ່ງອາທິດສອງອາທິດຈັ່ງເອົາເຂົ້ານ້ຳຊ້ຳປາມາໃຫ້ກິນ ແຕ່ວ່າລາວມອງບໍ່ເຫັນຫັ້ນນະພີ່ນ້ອງເນາະ. ອັນນີ້ກະຍັງບໍ່ມີເຂົ້ານ້ຳຊ້ຳປາ ຫຼືວ່າຊ່ວຍເຫຼືອເບື້ອງຕົ້ນເນາະພີ່ນ້ອງເນາະ. ມີແຕ່ວ່າທາງໝູ່ຊຽງນີ້ຊ່ວຍເຫຼືອເບື້ອງຕົ້ນເພິ່ນໄປເລັກໆນ້ອຍໆກ່ອນເນາະ. ເອົາ ຫັ້ນແຫຼະເນາະ ກະຄລິບນີ້ກະມາພູດມາຄຸຍ ແລ້ວກະມາແຈ້ງນຳກັນເນາະ. ກະເນື້ອຫາກະຊິປະມານນີ້ເນາະພີ່ນ້ອງ ມີຫຍັງເພີ່ມເຕີມຈັ່ງໃດ ມາພູດມາຄຸຍ ແລ້ວກະມານັ່ງຟັງພູດຄຸຍນຳກັນອີກເນາະ. ມື້ນີ້ຊິເດີນທາງກ່ອນ ບັດນີ້ມັນຄ່ຳມັນເລິກແລ້ວພີ່ນ້ອງເອີຍ. ເມືອອາບນ້ຳອາບໃນ ກິນເຂົ້ານ້ຳຊ້ຳປາກ່ອນ 8 ໂມງ ຫຼືວ່າ 2 ທຸ່ມແລ້ວໃນຕອນນີ້ກະພີ່ນ້ອງເອີຍເນາະ. ເພາະວ່າຊິເມືອຊັກເສື້ອຜ້າໜ້າແພໃນມື້ອື່ນກໍຊິເດີນທາງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ.